ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນຈ້າ ສະຫວັດດີຕອນເຊົ້າຈ້າພີ່ນ້ອງຈ້າ ສະຫວັດດີຕອນເຊົ້າເດີພີ່ນ້ອງຈ້າ ຊິມາສືບຕໍ່ການຕັດຫຍ້າ ພີ່ນ້ອງ ຕັດໃຫ້ມັນແລ້ວ ຍັງບໍ່ແລ້ວເທື່ອຈ້າ ສືບຕໍ່ຕັດຫຍ້າ ກ່ອນຊິໄປຕັດຫຍ້າກະຊິມາຫາຫຼົກຫຍ້າແປກປອມກ່ອນ ຫຍ້າແປກປອມທີ່ເກີດລະຫວ່າງຫຍ້ານວນນ້ອຍ. ຕື່ນມາແຕ່ເຊົ້າ ມາຕັດຫຍ້າແຕ່ເຊົ້າມື້ນີ້ພີ່ນ້ອງ. ມາຕັ້ງແຕ່ເຊົ້າ ບັນຍາກາດຍາມເຊົ້າ ປາກໍຊິຂຶ້ນນ້ຳພີ່ນ້ອງ. ນີ້ບັນຍາກາດຄອງໃສ່ໄກ່ຂຽວໆເຮົາ ຕອນນີ້ກໍຫຍ້າກະ ຄອງກະຂຽວເບິດແລ້ວພີ່ນ້ອງ. ສ່ວນປະຕີນຍ່າງໄດ້ເລີຍ ດອກກະຈຽວກໍກຳລັງເລີ່ມອອກຍອດພີ່ນ້ອງເອີຍ. ຕອນແລກຢ້ານບໍ່ອອກຊິຕາຍ ຢ້ານເບິດຍາມ ມັນກໍເລີ່ມອອກເລີຍ ດິນຊຸ່ມມັນກໍເລີຍເລີ່ມອອກ. ມື້ນີ້ຕື່ນມາຮູ້ສຶກວ່າຕົ້ນທຸລຽນຄືເປັນຊື່ນໆແທ້ວະ. ໜໍ່ກ້ວຍກະຄືເປັນບວມໆ ແຕ່ມັນຊິຕິດໃຫ້ຂ້ອຍຢູ່ບໍ່ພີ່ນ້ອງ? ບວມຕາຍ. ໜໍ່ກ້ວຍຊິຕິດໃຫ້ຂ້ອຍຢູ່ບໍ່? ບັນຍາກາດຄອງໃສ່ໄກ່ພີ່ນ້ອງ ຂຽວງາມຂະໜາດ. ດຽວເຮົາກໍຊິປ່ຽນນ້ຳແລ້ວ. ເຮັດທໍ່ລະບາຍນ້ຳ ແລ້ວກໍປ່ຽນນ້ຳ. ບັນຍາກາດຍາມເຊົ້າ ບັນຍາກາດດີໆ ພີ່ນ້ອງ. ຜົນງານຕອນຂອງຂ້ອຍໃຫຍ່ແລ້ວພີ່ນ້ອງ ເປັນງ່າໃຫຍ່ແລ້ວ ເຢ. ດຽວຈະເຫັນໄດ້ພຸ່ມງາມໆແລ້ວພີ່ນ້ອງ. ງ່າບັກໃຫຍ່ບັກງາມນີ້. ສ່ວນພວກນີ້ກະອອກຍອດໝົດແລ້ວ. ໂອ້ຍ ຜົນສຳເລັດຂອງການຕອນຄັ້ງແລກຂອງຂ້ອຍ ກະດີໃຈແຮງ. ດີໃຈແຮງພີ່ນ້ອງ ຕິດໃຫ້ຂ້ອຍແລ້ວ. ສຶກສາຮຽນຮູ້ໄປທີລະຢ່າງ ເອງເຮັດເອງໄດ້. ໃສ່ເກົາຫຼີກໍຮຽນປັກຊຳໃສ່ເກົາຫຼີນຳ ວ່າເພິ່ນມາສັ່ງຫຼາຍພີ່ນ້ອງ. ມື້ນະເພິ່ນມາ ເຮືອນເພິ່ນບັກໃຫຍ່ ແລ້ວຮົ້ວເພິ່ນສຸດແຮງສຸດແຮງ ເພິ່ນມາສັ່ງຫຼາຍຮ້ອຍເບ້ຍ ເພິ່ນວ່າ ຊຳເກົາຫຼີໄວ້ໃຫ້ ດຽວຂ້ອຍຊິເຮັດບ່ອນອັນນີ້ ເພິ່ນວ່າ ຂ້ອຍກໍຕ້ອງຫາວິທີຊຳ. ມື້ນີ້ຮອບແລງຊິຊຳເກົາຫຼີໄວ້ກໍ ສັ່ງໄວ້ຫຼາຍຮ້ອຍເບ້ຍອີ່ຫຼີພີ່ນ້ອງ ຊິປູກເລາະເຮືອນເພິ່ນ. ວັນນີ້ ວັນທີ່ຄົນຮັກມາຈາກເຮົາໄປ ຮູ້ສຶກວ່າ ເຮົາຊິໄປຂົນດິນມາ ເຮົາຊິໄປຂົນດິນມາໃສ່ອັນນີ້ ເພິ່ນວ່າມື້ວານນີ້ ເພິ່ນວ່າລົດຕາຍ ລົດໃຫຍ່ພີ່ນ້ອງເອີຍ ຄິດຊິເປັນກໍເປັນ ຂ້ອຍຈົນນ້ຳຕາຕົກ ຂ້ອຍບໍ່ຢາກໃຫ້ເປັນ ແຮງກະຢ້ານເປັນຢູ່ ມາເປັນຊ້ຳ ແກ່ດິນມາຄູນຂ້າງນີ້ ຊິບໍ່ບວມໝົດ. ຕົ້ນນັ້ນກໍງາມ. 10 ກໍຊິເວົ້າ 20 ຊິເວົ້າ. ມື້ວານນີ້ຂີ່ລົດມາຈອດໄວ້ນີ້ເນາະ ແກ່ເຄື່ອງອັນຕັດຫຍ້າໄປໃຫ້ເພິ່ນ ແລ້ວກໍລ້ຽວມານີ້ ແຕ່ມານີ້ເລີຍ. ອັນນີ້ນະເປັນຄາບນ້ຳມັນເດ້ນະພີ່ນ້ອງ ຄາບນ້ຳມັນ ຄືຊິແມ່ນເຮັດແຫຼັກມັນຮົ່ວ ແຫຼັກມັນແຕກ ຍັງບໍ່ໄດ້ສ່ອງເບິ່ງວ່າມັນມີບ່ອນໃດຮົ່ວຫຼືບໍ່. ຂີ່ໄປຮອດ ລ້ຽວໄປຮອດນະ ຄາບນ້ຳມັນຍັງຢູ່ຢູ່. ຄາບນ້ຳມັນພາວເວີເດ້ພີ່ນ້ອງ ນ້ຳມັນໄອ້ພວງມາໄລນະ. ຍັງບໍ່ໄດ້ສ່ອງເບິ່ງຊ້ຳວ່າສາຍຢາງມັນຫຼຸດ ຫຼືມັນແຫຼັກພາວເວີແຕກ. ມາຮອດນີ້ແຫຼະ ມັນລ້ຽວບໍ່ໄດ້ ມັນລ້ຽວຍາກເດ້ ກໍເລີຍໄປຮອດນັ້ນເລີຍຈອດ ເລີຍຈອດ ຈອດເປີດເບິ່ງພັດວ່າ ໄອ້ນ້ຳມັນພາວເວີບໍ່ມີຈັກດີ້ເລີຍ ມັນອັນນີ້ເນາະ. ເລີຍໄປຊື້ນ້ຳມັນພາວເວີມາໃສ່ ເລີຍຖອຍກັບ ຖອຍກັບກໍຖອຍຍາກ ຍາກ ເພາະວ່າມັນຖອຍບໍ່ໄດ້ ພວງມາໄລມັນແຂງເນາະ. ຖອຍແລ້ວມັນໄຫຼຈາກ ໄຫຼລົງມານີ້ບໍ່ ໄຫຼລົງມາ ມາຂູດເອົາເສົານີ້ນະ ນັ່ງໄຫ້ຊະ ເລືອດ. ເສັດສັກທີພີ່ນ້ອງເອີຍ ເມື່ອຍເດ້ ເພື່ອຊິແລ້ວ ເສັດຂຶ້ນມາກໍຄືບ້ານຄົນແດ່ຈັກໜ້ອຍ. ເສັດສັກທີພີ່ນ້ອງນີ້ ແປນສັກທີ ເອີ ເພື່ອຊິແລ້ວ ເອີຍ ແລ້ວນີ້ເພິ່ນວ່າ ລົດໃສ່ບໍ່ໄດ້ ເມື່ອຍເດ້. ນີ້ພີ່ນ້ອງ ແປນນີ້ ແປນແລ້ວກໍຄືເຮືອນຄົນນະຈັກໜ້ອຍເນາະ. ຫຍ້າຍາມຝົນ ຫຍ້າມັນຂຶ້ນໄວພີ່ນ້ອງເອີຍ ຕ້ອງຕັດສູ່ເດືອນ ສູ່ເດືອນ ສູ່ເດືອນ ເດືອນລະເທື່ອສອງເທື່ອພຸ້ນລະນີ້. ມັນໄດ້ຮອດເດືອນມັນກະນີ້ແຫຼະ. ອັນນີ້ເຮົາປັ້ນຂອບ ປັ້ນຂອບບ່ອນເຮົາຊິໃສ່ເກືອ ຊິໃສ່ເກືອຈ້າ. ປັ້ນຂອບບ່ອນຊິໃສ່ເກືອ. ໂອ້ ເສັດສັກທີພີ່ນ້ອງ ເບິ່ງແດ່ ຕົ້ນໝາກພ້າວມັນໃຫຍ່ນະ. ປັ້ນຂອບບ່ອນຊິໃສ່ເກືອ ແລ້ວແລ້ວກະຊິເອົາເຄື່ອງຕັດຫຍ້າເຂົ້າໄປໃຫ້ເຈົ້າຂອງເພິ່ນໄປຊື້ເກືອເລີຍ. ເຈົ້າຂອງເພິ່ນກະເປັນຮ້ານຄ້າ ຊື້ເກືອມາໂລຍຂອບ ແຕ່ວ່າຊິປັ້ນຂອບຈັກໜ້ອຍ ພໍໄດ້ໃສ່ເກືອ. ເມື່ອຍເດ້. ນີ້ພີ່ນ້ອງ ບັນຍາກາດຍາມເຊົ້າ. ຊິລອງຫຸບຫຍ້າລົງໃຫ້ປາກ່ອນເດີ ເພາະວ່າຕອນມັນໄດ້ເກືອ ມັນຊິກິນອາຫານເນາະພີ່ນ້ອງ. ສອນແຕ່ຕົ້ນໝາກພ້າວນີ້ແຫຼະເນາະ ກຳລັງງາມ. ຊິໄດ້ຝາກບັນຍາກາດໄວ້ສ່ຳນີ້ລະຈ້າພີ່ນ້ອງຈ້າ. ດຽວຫາເຮັດວຽກກ່ອນເດີຈ້າ. ສະບາຍດີ.